ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມື້ນີ້ສາວຕຸກອັດຄລິບຂ້ອນຂ້າງຄ່ຳແດ່ເນາະພີ່ນ້ອງເນາະ, ແຕ່ວ່າຕອນນີ້ກໍເປັນເວລາປະມານຈັກໂມງແລ້ວເນາະ? ປະມານ 1 ທຸ່ມເນາະພີ່ນ້ອງເນາະ. ຕອນນີ້ເປັນເວລາປະມານ 1 ທຸ່ມເນາະພີ່ນ້ອງ, ກໍພາກັນກິນເຂົ້າຮຽບຮ້ອຍແລ້ວເນາະພີ່ນ້ອງເນາະ, ແຕ່ວ່າຍັງບໍ່ໄດ້ພາກັນອາບນ້ຳເນາະພີ່ນ້ອງ. ຕອນນີ້ບ່າວດອນກໍກຳລັງເອົາຄົນນ້ອຍໄປຢູ່ຂ້າງນອກເນາະພີ່ນ້ອງເນາະ, ສາວຕຸກກໍເລີຍເຂົ້າມາອັດຄລິບເນາະພີ່ນ້ອງເນາະ. ມາມື້ນີ້ສາວຕຸກກະຈະມາເວົ້າເຖິງໄທລາວພີ່ນ້ອງເຮົາຄືເກົ່າເນາະພີ່ນ້ອງເນາະ. ຄືມື້ນີ້ສາວຕຸກຈະມາເວົ້າເຖິງການໃຫ້ໂອກາດຂອງປະເທດໄທທີ່ມີຕໍ່ປະເທດລາວເນາະພີ່ນ້ອງເນາະ. ຄືແບບວ່າທີ່ຜ່ານມາກໍຄືແບບວ່າທາງປະເທດໄທກໍຄອຍໃຫ້ໂອກາດທາງຄົນລາວສະເໝີມາເນາະພີ່ນ້ອງເນາະ, ແລະຕອນນີ້ກໍຍັງເປັນຢູ່ເນາະພີ່ນ້ອງເນາະ. ຄືຕອນນີ້ກໍຄືທາງຄົນລາວເນາະພີ່ນ້ອງເນາະ ໄດ້ໄປທຳມາຫາກິນຢູ່ທີ່ປະເທດໄທ ໄປຫາເງິນເພື່ອມາຈຸນເຈືອຄອບຄົວ ເພື່ອໃຫ້ຄອບຄົວໄດ້ແບບວ່າມີຊີວິດທີ່ດີຂຶ້ນເນາະພີ່ນ້ອງເນາະ. ອັນນີ້ກໍຄືໂອກາດໜຶ່ງທີ່ທາງປະເທດໄທເພິ່ນໄດ້ແບບວ່າເປີດໂອກາດໃຫ້ທາງຄົນລາວທັງປະເທດເນາະພີ່ນ້ອງເນາະ. ແລ້ວມາມື້ນີ້ສາວຕຸກຈະມາເວົ້າເຖິງເລື່ອງລາວດີໆ ເລື່ອງລາວທີ່ແບບວ່າເປັນຄວາມພູມໃຈຂອງຄົນລາວ ເປັນຄວາມພູມໃຈຂອງພໍ່ແມ່ຂອງຄົນລາວທົ່ວປະເທດເນາະພີ່ນ້ອງເນາະ ທີ່ມີຕໍ່ນ້ອງຄົນໜຶ່ງໄດ້ໂດ່ງດັງຢູ່ທີ່ປະເທດໄທຢູ່ໃນຕອນນີ້ເນາະພີ່ນ້ອງເນາະ. ຄືແບບວ່ານ້ອງເອງກະຢູ່ແຖວເຊໂນເນາະພີ່ນ້ອງເນາະ, ຢູ່ແຖວເຊໂນກະຫ່າງຈາກບ້ານຂອງສາວຕຸກກະຂ້ອນຂ້າງໄກຢູ່ເນາະພີ່ນ້ອງເນາະ, ແຕ່ວ່າສາວຕຸກກະແບບວ່າກະໄປ ແບບວ່າໄປບ່ອຍຢູ່ເນາະພີ່ນ້ອງເນາະ. ຄືແບບວ່ານ້ອງນະເປັນຄົນໃນແຖວເຊໂນ ແລ້ວກະນ້ອງນະໄດ້ຮັບໂອກາດດີໆຈາກຄູເພງເນາະພີ່ນ້ອງເນາະ, ຄູເພງຢູ່ທີ່ປະເທດໄທ ຄືຄູ ນາມຊື່ຂອງເພິ່ນຄືຄູພູສີວິໄລເນາະພີ່ນ້ອງເນາະ. ຄືເພິ່ນແບບວ່າເພິ່ນໄດ້ມອບໂອກາດທີ່ດີໆໃຫ້ກັບນ້ອງເນາະພີ່ນ້ອງເນາະ. ຄືນ້ອງກະອາຍຸເພິ່ນກະອາຍຸ 11 ປີ ຫຼື 11 ຂວບເນາະພີ່ນ້ອງເນາະ. ແບບວ່ານ້ອງເປັນຄົນທີ່ແບບວ່າເປັນຄົນທີ່ມີພອນສະຫວັນ ເປັນຄົນທີ່ແບບວ່າເກັ່ງ ຂ້ອນຂ້າງເກັ່ງເລີຍເນາະພີ່ນ້ອງເນາະ. ການຂັບຮ້ອງ ການຮ້ອງເພງຂອງນ້ອງເພິ່ນນີ້ກະແບບວ່າມ່ວນ ແລ້ວກະສຽງດີເນາະ, ແລ້ວສຽງຂອງນ້ອງເພິ່ນນີ້ເປັນສຽງທີ່ຂ້ອນຂ້າງມີເອກະລັກເນາະ. ຖ້າຫາກວ່າຟັງໄປກະແບບວ່າສຽງຂອງນ້ອງເພິ່ນນະຈະໄປທາງແບບວ່າທາງໝໍລຳເນາະພີ່ນ້ອງເນາະ. ແລ້ວບົດເພງທີ່ສາວຕຸກຈະມາເວົ້າເຖິງໃນມື້ນີ້ກະຄືບົດເພງຫອບຝັນຂ້າມໂຂງເນາະພີ່ນ້ອງເນາະ. ນ້ອງກະມີຊື່ວ່ານ້ອງທິດາລາວເນາະພີ່ນ້ອງເນາະ, ນ້ອງທິດາລາວສີວິໄລເນາະພີ່ນ້ອງເນາະ. ຄືແບບວ່າເພງຂອງນ້ອງນະ ຕອນນີ້ນະກຳລັງເປັນກະແສເນາະພີ່ນ້ອງເນາະ, ແບບວ່າກຳລັງເປັນທີ່ນິຍົມ ເປັນແບບວ່າໂດ່ງດັງເນາະພີ່ນ້ອງເນາະ. ແລ້ວຍອດວິວຂອງນ້ອງເພິ່ນນີ້ ໂອ້ໂຫ ຫຼາຍນະພີ່ນ້ອງ ປະມານ 6-7 ແສນແລ້ວເນາະພີ່ນ້ອງນະ. ແລ້ວເວລາທີ່ເລື່ອນໄປແຖວຢູທູບ ແຖວຕິກຕັອກ ຄືແບບວ່າມີແຕ່ເພງນ້ອງເພິ່ນນະ ແບບວ່າມີທົ່ວທຸກຊ່ອງ ທົ່ວທຸກ ແບບວ່າມີທົ່ວໄປເລີຍເນາະພີ່ນ້ອງເນາະ. ແບບວ່າຟັງແລ້ວ ແລ້ວກະເປັນເພງທີ່ຂ້ອນຂ້າງມ່ວນເນາະ, ສາວຕຸກຟັງແລ້ວສາວຕຸກຍັງແບບວ່າມັກເນາະພີ່ນ້ອງເນາະ. ຄືນ້ອງນະ ອາຍຸແຄ່ 11 ປີ ຫຼື 11 ຂວບເນາະພີ່ນ້ອງເນາະ, ນ້ອງຍັງເກັ່ງເຖິງຂະໜາດນີ້ເນາະພີ່ນ້ອງເນາະ. ແບບວ່ານ້ອງເປັນຄົນທີ່ມີພອນສະຫວັນ ແລ້ວກະອະນາຄົດໄກເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາມາຟັງເພງນ້ອງນຳກັນເລີຍເນາະພີ່ນ້ອງເນາະ. ເດັກສາວບ້ານນອກ ທໍ່ເຮືອຊີວິດອອກຈາກນາ ບໍ່ຮູ້ວ່າລົມແຫ່ງໂຊກຊະຕາ ຊິພັດຊິພາໄປຈັ່ງໃດນໍ. ຈາກນາລາຖິ່ນ ກົ້ມກາບລົງດິນ ກາບລາແມ່ພໍ່ ຫຍິບດິນໃສ່ຫົວແລ້ວກ້າວຕໍ່ ຜ່ານ ຕມ ໂບກມືອາໄລ. ຍາກເຢັນແສນເຂັນ ຊີວິດລຳເຂັນຄົນພະເນຈອນ ສູ່ກຸງເທບມະຫານະຄອນ ເວທີສູ້ຢູ່ກາງເມືອງໄທ. ສາວລາວຕົວນ້ອຍ ຕາພາຕາພອຍຈາກບ້ານມາໄກ ຫວັງແຄ່ເງິນສັກກ້ອນກັບໄປ ໃຫ້ຄົນທາງບ້ານຢູ່ດີກິນດີ. ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນເຕີມຫວັງ ໃຫ້ແມ່ພໍ່ເພິ່ນພໍໄດ້ຂີ່ ເໜື່ອຍຍາກບໍ່ທໍ້ ເພື່ອວັນລໍຕ້ອງທຳໃຫ້ດີ ມີແອບຮ້ອງໄຫ້ ເມື່ອເຈົ້ານາຍດ່າຊ້ຳຢ້ຳຢີ ແຕ່ຍັງເປັນລູກຈ້າງທີ່ດີ ເພື່ອລໍຫອບຝັນຄືນເມືອບ້ານເຮົາ. ສາວລາວຄົນນີ້ຈະສູ້ພັກດີ ເພື່ອຄົນຂ້າງຫຼັງ ລຳບາກສ່ຳໃດກໍຕາມຊ່າງ ທຸກສິ່ງທີ່ຫວັງຕ້ອງບໍ່ສູນເປົ່າ ຫາກຄືຝັນໄວ້ ບໍ່ດົນຄົງໄດ້ຄືນເມືອບ້ານເຮົາ ບວກກັບໃຈສູ້ເດີສາວລາວ ໃຫ້ສົມຫອບເອົາຝັນຂ້າມຂອງມາ. ຈົບແລ້ວເຫຼີ? ໂອ້ ດີມາກ ເກັ່ງແທ້ພີ່ນ້ອງ ເປັນເດັກນ້ອຍທີ່ເກັ່ງ ແລ້ວກະມີພອນສະຫວັນເນາະພີ່ນ້ອງເນາະ ແບບວ່ານ້ອງຮ້ອງຂັບຮ້ອງແບບວ່າໄດ້ກິນໃຈ ແລ້ວກະໄພເລາະຫູມາກເລີຍເນາະພີ່ນ້ອງ ແບບວ່າຫຼາຍຄົນທີ່ໄດ້ຟັງນີ້ກະມັກ ໂດຍສະເພາະຄົນລາວເນາະພີ່ນ້ອງ ທີ່ແບບວ່າພໍໄດ້ຟັງແລ້ວແບບວ່າຮູ້ສຶກພູມໃຈເນາະພີ່ນ້ອງເນາະ ເປັນຄວາມພູມໃຈຂອງພໍ່ຂອງແມ່ ແລ້ວກະເປັນຄວາມພູມໃຈຂອງຄົນລາວທົ່ວປະເທດເນາະພີ່ນ້ອງເນາະ ທີ່ວ່ານ້ອງນະໄດ້ສະແດງຄວາມສາມາດໃຫ້ທາງຄູທາງປະເທດໄທເພິ່ນໄດ້ເຫັນ ແລະ ທາງຄູປະເທດໄທເພິ່ນກະເມດຕາເນາະພີ່ນ້ອງເນາະ ໄດ້ມອບບົດເພງເພງນີ້ໃຫ້ ໄດ້ແຕ່ງບົດເພງເພງນີ້ໃຫ້ເນາະພີ່ນ້ອງເນາະ. ນ້ອງເປັນຄົນທີ່ມີພອນສະຫວັນຂ້ອນຂ້າງສູງເນາະພີ່ນ້ອງເນາະ ຮ້ອງເພງກະມ່ວນ ຂະໜາດນ້ອງຮ້ອງແບບວ່າບໍ່ຕ້ອງມີສຽງດົນຕີນະພີ່ນ້ອງ ຍັງແບບວ່າມີຄວາມໄພເລາະເຖິງຂະໜາດນີ້ເລີຍເນາະພີ່ນ້ອງເນາະ. ແລ້ວໃນເນື້ອເພງທີ່ເພິ່ນແຕ່ງກະຄືແບບວ່າຄ້າຍໆແບບແຕ່ງໃສ່ ແບບວ່າຄ້າຍໆແບບວ່າແຕ່ງຕົງກັບແຮງງານເນາະພີ່ນ້ອງເນາະ ແຮງງານທາງລາວ ຫຼື ທາງອື່ນກະແລ້ວແຕ່ນະພີ່ນ້ອງ ແບບວ່າມີຄວາມຝັນ ແບບວ່າຢາກມີບ້ານຫຼັງງາມໆຈັກຫຼັງໜຶ່ງ ຢາກມີລົດຈັກຄັນ ຢາກມີເງິນຈັກກ້ອນ ຢາກມີຊີວິດທີ່ດີຂຶ້ນກວ່າທີ່ເປັນຢູ່ໃນຕອນນີ້ເນາະພີ່ນ້ອງເນາະ ກະເລີຍຫອບຄວາມຝັນນະໄປສູ່ເມືອງໄທ ເພື່ອໄປສ້າງຝັນຕໍ່ເນາະພີ່ນ້ອງເນາະ ໄປສ້າງສາ ໄປຫາເງິນ ໄປສ້າງຄວາມຝັນດ້ວຍຕົວເອງເນາະພີ່ນ້ອງເນາະ ເພື່ອໃຫ້ຄວາມຝັນນັ້ນເປັນຈິງເນາະພີ່ນ້ອງເນາະ. ເຖິງຈະມີລົ້ມລຸກຄຸກຄານບ້າງ ແຕ່ກະແບບວ່າມີໃຈທີ່ຈະສູ້ເພື່ອຄວາມຝັນ ເພື່ອອະນາຄົດທີ່ດີຂອງລູກຫຼານ ແລ້ວກະຂອງຕົວເອງໃຫ້ດີກວ່າທີ່ເປັນຢູ່ໃນຕອນນີ້ເນາະພີ່ນ້ອງເນາະ. ພໍໄດ້ຟັງແລ້ວ ແລ້ວກະຕື່ນຕັນ ແລ້ວກະມີຄວາມພູມໃຈເນາະພີ່ນ້ອງເນາະ ພູມໃຈໃນຕົວນ້ອງ ແລ້ວກະແບບວ່ານ້ອງເປັນຄວາມພູມໃຈຂອງຄົນລາວທົ່ວປະເທດ ແລ້ວກະຂອງພໍ່ຂອງແມ່ນ້ອງເນາະພີ່ນ້ອງເນາະ. ນ້ອງເກັ່ງອີ່ຫຼີພີ່ນ້ອງເອີຍ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.